ມາໃຫ້ກິນ. ບໍ່ແມ່ນໂຕດຽວນີ້ບໍ່ໄກ່? ໂອ້ ໄກ່ກໍໂຕດຽວນີ້ແຫຼະ. ໄກ່ແມ່ຟັກໂຕດຽວກໍໄປເອົາມາຄືກັນບໍ່? ບໍ່ ຣຸຍ ອັນນີ້ຣວຍ ອັນນີ້ຣຸຍ ຣຸຍ. ກິນແລ້ວ. ຮະ? ກິນແລ້ວແຫຼະ. ໂອ້ ຫຼືວ່າຊິກິນນຳກັນເນາະ. ລັດຄິວ ຕອນກໍໃຫຍ່ຂະໜາດນັ້ນ ຕອນບໍ່ສັບຕອນນ້ອຍເລີຍ. ແຕ່ໄປກິນເປັນ ເຈົ້າຂອງເຮືອນຍັງບໍ່ໄດ້ກິນເດ້. ນີ້ແຂກກິນກ່ອນນະ. ກິນກ່ອນເນາະ ນີ້ເພິ່ນ. ໄປເດີ ພີ່ກ້ອງທາງກາງອີກ. ໂອ້ ແຊບໆ ແຊບ. ໂອ້ ແມວກໍມາກິນນຳ ແມວ. ມັນຢາກຄືກັນເດ້. ຄືເຮົາ. ສະບາຍດີ ສະບາຍດີທ່ານຜູ້ຊົມທີ່ຢູ່ທາງໃນ ແລະ ຕ່າງປະເທດ, ຍິນດີຕ້ອນຮັບເຂົ້າສູ່ຊ່ອງວິຖີຊົນເຜົ່າເນາະ ທີ່ດຳເນີນລາຍການໂດຍບ່າວແກ້ວ. ເຊິ່ງມື້ນີ້ບ່າວແກ້ວຍັງຢູ່ເຮືອນນ້ອງໃຈເນາະ ໃນຍາມເຊົ້າໆ ພີ່ນ້ອງ. ຕອນນີ້ນ້ອງໃຈເພິ່ນກຳລັງເຮັດກິນເຮັດຢາກໃຫ້ທີມງານພວກເຮົາໄດ້ກິນເນາະ. ຖືວ່າມື້ນີ້ເຮົາ ຫຼັງຈາກທີ່ເຮົາຈາກກິນເຂົ້າກິນນ້ຳແລ້ວ ເຮົາຊິເດີນທາງຕໍ່ໄປບ້ານຂ້າງໜ້າພຸ້ນແຫຼະ. ເຮົາຊິໄດ້ອຳລານ້ອງໃຈແລ້ວເນາະ. ໜ້າຈະແມ່ນຄລິບ ອັນນີ້ຄລິບທີສອງບໍ່ນີ້ເນາະ. ເຮົາເບິ່ງສະຖານະການເນາະ ວ່າຊິໄດ້ຖ່າຍຕໍ່ບໍ່. ຕອນນີ້ເຮົາຍັງກຽມຊິກິນເຂົ້າເນາະ ນ້ອງໃຈຊິຕຳແຈ່ວເນາະ. ໄປເບິ່ງໄປຊົມນຳ. ໂອ້ ເນາະ ຜູ້ຈົບຜູ້ງາມດີເດ້. ສະບາຍດີ ທັກທາຍຍາມເຊົ້າເນາະ. ຕອນນີ້ເພິ່ນກຳລັງຊິຕຳແຈ່ວໃຫ້ທີມງານພວກເຮົາໄດ້ກິນເຂົ້າເນາະ. ເພິ່ນຕົ້ມໄກ່ເດ້ບັດນີ້ເດ້. ຕົ້ມໄກ່ໃຫ້ກິນເດ້ຍາມເຊົ້າໆເດ້. ໂອ້ ໜຶ້ງເນາະ ໜຶ້ງໄກ່ທ່ານຜູ້ຊົມເນາະ. ສຸດຍອດຫຼາຍ ຄົນກໍເປັນຕາຮັກເນາະ ອາຫານກໍແຊບ. ມື້ຄືນນີ້ກໍປະ ແຊບຂະໜາດໄດ້ກິນຍາມແລງ. ກຳລັງຈີ່ໝາກເຜັດຢູ່ ບໍ່ທັນສຸກເນາະ. ມາຮອບເຊົ້າໄດ້ບັດນີ້ເດ້. ອັນນີ້ກໍປີ້ງປາແຫ້ງ ທາງທີມງານເຮົາເອົາມາແຕ່ພຸ້ນແຫຼະ ແຕ່ໄກແລ້ວນີ້ນະ. ປີ້ງປາແຫ້ງແຕ່ຂະມວນ ແໝ່ ຊີມເບິ່ງເນາະ. ໄດ້ຄລິບໜຶ່ງ. ບໍ່ຢາກເວົ້າໃຫ້ຄລິບ. ເຫັນລາວຮູ້ຮອດບໍ່ຢາກເວົ້າຜູ້ໃດເອີຍ. ຫຼັງຄຽງນີ້ ຖືກມັນກໍແນວນັ້ນແຫຼະ. ຕື່ນແຕ່ເຊົ້າແລ້ວເອົາໂລດແຫຼະ ຖືກ. ນ້ອງໃຈນີ້ເປັນຄົນດຸໝັ່ນເດ້ຕາມເບິ່ງ. ເຄີຍເຮັດກິນເຮັດຢາກໄດ້ເນາະ. ເຮັດກິນເປັນໝົດໄດ໋ນ້ອງໃຈນີ້ເດ້. ເປັນໝົດຫຼາຍອັນຫຼາຍຢ່າງເດ້ ເມນູໃດກໍໄດ້ໄດ໋ເບິ່ງ. ລາວເຄີຍເຮັດຕັ້ງແຕ່ນ້ອຍເດ້ພີ່ນ້ອງເອີຍເນາະ. ຊິສັບໄກ່ ສັບໄກ່ສຸກ ບໍ່ແມ່ນໄກ່ດິບ. ບໍ່ໄດ້ຖ່າຍນະ. ເຮັດໄດ້ກໍບໍ່ຮູ້ເລີຍ. ໂອ້ ສັບເປັນຕອນກໍໄດ້ ຕອນໃຫຍ່ກໍໄດ້. ອ້າຍຕ້ອຍລາວມັກກິນຕອນໃຫຍ່. ອ້າຍໄປສຸກສາລາໜ່ອຍເດີ ກິນແລ້ວ. ສັບເປັນຕອນເນາະ. ໄກ່ເປັນໄກ່ເປັນຕາແຊບແທ້. ແຊບຄືຄົນລະເນາະ. ມາແນວໃດວະ ຄຳເວົ້າບໍ່ຜ່ານໄດ້ບໍ່? ເອົ້າ ກະຕູ້ມັກໂຊດເອົາເນາະ. ບໍ່ ມັນຍ້ອງເຮົາຈີບເອງແມ ມັນຄືເຮົາຈີບເອງ. ຢ່າເຜົາເດີ ຢ່າເຜົາຈີບນະ. ເອົານີ້ອີກບາດນີ້ ໄປໂຊດໃຫ້ກັນເດີບາດນີ້ເດີ. ໂອ້ ໄກ່ໂຕບັກໃຫຍ່ເນາະ ພິລຶກອີ່ຫຼີ ເພິ່ນຮັບແຂກໄດ໋ນີ້ທ່ານຜູ້ຊົມ. ຕາຍແລ້ວເນາະ ຮັບແຂກມາແຕ່ສາລະວັນ ມາແຕ່ແຂວງຄຳມ່ວນ ໄກ່ໂຕໜຶ່ງລາວວ່າ. ໄກ່ໂຕໜຶ່ງ. ໄກ່ໂຕໜຶ່ງຫຼືໜຶ່ງໂຕເນາະ. ໂອ້ ຄືກັນກັບຮີດຕາໂອ້ຍເນາະເຮີ້ຍ. ໄກ່ໂຕໜຶ່ງເນາະ ໄກ່ໂຕໜຶ່ງ ແຂກມາເຮືອນ. ຮີດບ້ານເຮົາຄືກັນແຫຼະ ບ້ານເຮົາສ່ວນຫຼາຍຍາມກັບດອກ. ອັນນີ້ຕອນມານີ້ແຫຼະ. ຄັນວ່າເຮົາຢູ່ດົນນະ ເພິ່ນບໍ່ເຮັດເປັນຕົ້ມເປັນແກງເນາະ ລາວເພິ່ນເຮັດແບບນີ້ໄດ໋ເມນູ. ອັນນີ້ພໍ່ນ້ອງໃຈໄດ້ເປັນຄົນເຮັດນີ້ເນາະ. ເປັນຄ່ອຍໆຕົ້ມ. ພໍ່ບໍ່ ຫຼືແມ່ເຮັດ? ພໍ່ ແມ່ໄປໄຮ່ບໍ່ ຫຼືໄປໃສ? ແມ່ໄປຫຼິ້ນ ພັກຜ່ອນ. ໄກ່ລ້ຽງເອງບໍ່ນ້ອງໃຈ? ລ້ຽງເອງ. ຄວາມເພິ່ນຮັກແພງນີ້ ໄກ່ຢູ່ໃນເລົ້າຍັງໄປຈັບມາໃຫ້ກິນ. ບໍ່ແມ່ນໂຕດຽວນີ້ບໍ່ໄກ່? ໂອ້ ໄກ່ກໍໂຕດຽວນີ້ແຫຼະ. ໄກ່ແມ່ຟັກໂຕດຽວກໍໄປເອົາມາ. ໂຕສຸດທ້າຍນຳ. ໂຕສຸດທ້າຍຂອງຄອກ. ຄວາມຈິດໃຈເພິ່ນຮັກແພງຈັກສ່ຳໃດເນາະ ທຸກຄົນເນາະ. ພາສານ້ອງໃຈນີ້ແນວໃດເອີ້ນວ່າໄກ່ນີ້ ດຣວຍບໍ່? ດຣວຍ ດຣວຍ ດຣວຍ. ບ້ານໂຕຄືກັນບໍ່? ບໍ່ ດຣວຍ ອັນນີ້ດຣວຍ ອັນນີ້ດຣວຍ ດຣວຍ. ພາສາໄທໃຕ້ກັບໄທເໜືອເນາະ. ເອີ ມັນບໍ່ຄືກັນເດ້. ເຮັດແບບ ຄັນຕົ້ມຊົ່ວກໍຊິໄດ້ກິນແບບໄກ່ແມ່ດຽວນີ້ ຖືວ່າກິນໝົດເຮືອນນະ. ແມ່ນ. ແຕ່ເຮັດແບບນີ້ກໍ ເພິ່ນຢາກໃຫ້ກິນແຊບໆນະນີ້ນະ. ເພິ່ນຢາກໃຫ້ ເຄີຍກິນແລ້ວ ກິນແລ້ວກໍໄດ້. ນີ້ ທາງນີ້ກໍປີ້ງປາແຫ້ງອີກ ທາງນີ້ ເມນູສອງຢ່າງສາມຢ່າງນະ ຕອນເຊົ້ານີ້ ໃຫ້ທີມງານເຮົານີ້ມີສຸຂະພາບກິນແລ້ວກໍ ຈີ່ໝາກເຜັດ ຕຳແຈ່ວ ຈຸ ອັນນີ້ເຄີຍເວົ້າຫຍອກກັນເວລາຖ່າຍຄລິບ ແລ້ວເຄີຍເລີຍ ຈະໄດ້ຫາຍກັນແລ້ວກູເບິ່ງນີ້. ເດີ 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 ຕັ້ງໃຈເດີ. ເຊົ້ານີ້ກໍຊິໄດ້ກິນກັບເຂົ້ານ້ອງໃຈເຮັດກິນອີກແລ້ວເນາະ ທຸກຄົນເນາະ. ນ້ອງໃຈກໍຍັງທັນໄດ້ກິນເຂົ້າເຊົ້າເດ້ເນາະ. ໄດ້ກິນແລ້ວ. ຮະ? ກິນແລ້ວແຫຼະ. ໂອ້ ຫຼືວ່າຊິກິນນຳກັນເນາະ. ລັດຄິວເດ້ຊະເນາະ ເຂົາວ່າເນາະ. ເພິ່ນຈອງບັດກ່ອນເດ້. ກິນກັບຫຍັງມື້ເຊົ້ານະ? ກິນກັບ ໜໍ່ໄມ້ອ້າຍຊື້ບໍ່ ຫຼືໃດ? ກິນກັບອາຫານຫວຽດຊື້ມາ. ໂອ້ ໂອ້ ປາ ແຕ່ຄວາມຮັກແພງອັນຊຸມອ້າຍເນາະ ໃຫ້ຊຸມອ້າຍກິນໄກ່ ນ້ອງກິນແນວອື່ນ. ຫາບໍ່ໄດ້ແລ້ວນ້ຳໃຈແບບນີ້. ແມ່ນແລ້ວ. ຄົນຊົນເຜົ່ານີ້ນ້ຳໃຈອັນດັບໜຶ່ງເລີຍທ່ານຜູ້ຊົມ ໃຈຊື່ໃຈ. ເອົາ ກໍເພິ່ນເວົ້າຢາ ເພິ່ນເຄີຍກິນແລ້ວເພິ່ນວ່າ ຈະໄດ້ເພິ່ນກໍໄດ້ກິນຢູ່ນີ້ຫັ້ນນະ. ເຮົາມາເທື່ອໜຶ່ງເທື່ອດຽວຫັ້ນ. ປະເລີຍເດີ. ເມື່ອຍວ່ະ ຈີກເປັນຕອນຈ້ຳເອົາເນາະ. ອັນແບບແກງສົດກໍແຊບຄືກັນ ເຮັດເຂົ້າປຽກກໍແຊບເນາະນ້ອງໃຈເນາະ. ບໍ່ ແກງໃສ່ໜໍ່ໄມ້ສົ້ມ ແຈ່ວໃສ່ຖ້ວຍນ້ອຍ. ຂະໜາດຕັກແຈ່ວກໍຍັງນັ້ນເລີຍ. ຍັງ ເປັນເງິນ. ເສັດແລ້ວເດີ ແຈ່ວບັດນີ້ເດີ. ພ້ອມເອົາມາເສີບແລ້ວເພິ່ນວ່າ. ເອົາ ແຈ່ວແຊບໆ ແຊບໄດ໋ ແຈ່ວນ້ອງໃຈຕຳນີ້ເນາະ. ຂໍອະນຸຍາດໄລຟ໌ສົດທາງເພຈຈັກໜ່ອຍເນາະ. ໃສ່ປາແດກພ້ອມບໍ່? ໃສ່ບໍ່? ໃສ່ໂລດ. ສຸດແລ້ວແຕ່ຜູ້ເຮັດຫັ້ນແຫຼະ. ປາແດກຕອນແຮງແຊບ ປາແດກບ້ານເຮົາ. ແມ່ນໆໆ ຊິກິນຄັກປານຫຍັງ. ສະບາຍດີ FC ທຸກຄົນທີ່ເຂົ້າມາຕິດຕາມໄລຟ໌ສົດທາງຊ່ອງ FC ຊົນນະບົດ. ນີ້ມາກິນເຂົ້າຢູ່ເຮືອນນ້ອງໃຈເດີ. ນ້ອງໃຈເພິ່ນຕົ້ມໄກ່ເດີນີ້ ເພິ່ນກຳລັງຕຳແຈ່ວ. ໂອ້ ຕຳແຈ່ວກໍຍັງເປັນຕາແຊບແຫຼະເນາະ. ເອົາບໍ່ບາດນີ້. ນ້ອງໃຈສາວບ້ານນາ. ໂອ້ ຕອນຄັກອີ່ຫຼີເນາະ. ໂທ້ ຕົ້ມໄກ່ເດີ. ຕອນໃຫຍ່ອີ່ຫຼີ. ນີ້ ຕອນນີ້ຊິກ້າຫຍິບຢູ່ບໍ່ນີ້ເນາະ. ຕອນໃຫຍ່ອີ່ຫຼີ. ອັນນີ້ຖືວ່າເປັນຮີດຄອງເພິ່ນແຫຼະ. ເວລາມີແຂກມາເຮືອນມາຫຍັງ ເພິ່ນຕ້ອງມີຕົ້ມໄກ່ໃຫ້ກິນເນາະ ດ້ວຍຄວາມຮັກແພງ ນັບຖືຮັກແພງ. ແຕ່ວ່າຕອນກໍໃຫຍ່ຂະໜາດເນາະ ແຕ່ບໍ່ສັບຕອນນ້ອຍເລີຍ. ແທບໄປກິນເປັນແຂ້ງເປັນຂາເລີຍເນາະ ໄກ່ເນາະ. ແລ່ນເອົາໂລດນະ ແລ່ນໃຜແລ່ນມັນໂລດນະ. ສາວບ້ານໆເນາະ. ຜູ້ບ່າວຜູ້ສາວນີ້ກິນນີ້ລະອາຍກັນເດ້ເນາະ. ໂອ້ ປັນໝົດເທົ່ານັ້ນແຫຼະ. ມາພໍ້ກັນໃໝ່ໆນີ້ບໍ່ຢາກຈົກສ່ຳໃດນີ້ເດ້. ຕົ້ມໄກ່ລາດເດີ ຕົ້ມໄກ່ລາດເຮືອນນ້ອງໃຈ. ຈັງຫວັດໃດ? ແຂວງໃດ? ເຮົາມາບ້ານນ້ອງໃຈ ຊົນນະບົດເມືອງເຊໂປນ. ມາງວດໜ້າໄດ້ຊື້ເສື້ອໂຕໃໝ່ໃຫ້ເດີນີ້ ເສື້ອຊຸດໃໝ່ໃຫ້ໃສ່ອີກ ເປັນງາມໆ. ຊິໄປຫາຊື້ສິ້ນມັງກອນມາໃຫ້ໃສ່. ນ້ອງເພິ່ນກໍມີຕົ້ມໄກ່ເດ້ ຕອນຮັບແຂກມາເຮືອນ ຖືວ່າຮັກແພງທີ່ສຸດແຫຼະ. ໄປກິນຕົ້ມໄກ່ເນາະ. ເຈົ້າຂອງເຮືອນຍັງບໍ່ໄດ້ກິນເດ້. ມີແຂກກິນກ່ອນນະ. ແຂກກິນກ່ອນເນາະ ຮີດເພິ່ນ ຮີດເພິ່ນນະ. ແຂກກິນກ່ອນ. ມາເບິ່ງໜ້າຕາອາຫານເຮົາເນາະ ແຊບໆ ພີ່ນ້ອງເອີຍເນາະ. ຕົ້ມໄກ່ ສີມືນ້ອງໃຈເພິ່ນ ຕົ້ມໄກ່ບ້ານເດີ. ນີ້ປີ້ງປາແຫ້ງອີກ ແຈ່ວ ບໍ່ຈັກຫຼາຍວ່າເນາະ ຄວາມແຊບ. ມັນມືດ ນຳມານີ້ເລີຍ. ຍົກມາພີ້ລະ ມັນມືດ ມັນມືດ. ເອົາເຢີ ກິນບ່ອນນີ້ບໍ່ໄດ້. ເອີ ຕົງຄື ຕົງຄື. ແມ່ນແຫຼະ ຫຍັບ ຕ້ອງຫຍັບໄປພຸ້ນອີກໜ້ອຍໜຶ່ງ. ເຈົ້າກໍຖືຄືກັນເນາະ. ບ່ອນເຮົາເຄີຍກິນຫັ້ນແຫຼະ. ຖືແຕ່ອ້າຍເດ້. ອໍ ໄດ້ ໄດ້ ອ້າຍມັນນີ້ມັນຖືຢູ່. ຊຸມເຮົາໄດ້ເບິດ ຊຸມເຮົາ ບໍ່ໄດ້ຖືຫຍັງນະ. ເຂົ້າກ່ອນ ເຈົ້າເອີ້ນ FC ກິນເຂົ້ານຳກ່ອນ. ມາກິນເຂົ້ານຳກັນກ່ອນ. ມາລົມກັນກ່ອນ. ມາລົມກັນກ່ອນບໍ່ 10 ໂມງມາລົມກັນກ່ອນ. ເຂົ້າມາລະ ເນາະ ເຂົ້າມາ. ທັກທາຍສະບາຍດີເພິ່ນແດ່. ສະບາຍດີເດີ. ສະບາຍດີທັງສາມເດີ. ສະບາຍດີເດີ. ສະບາຍດີເດີ. ພີ້ກ້ອງທາງກາງອີກ. ກິນເຂົ້ານຳນ້ອງໃຈເດີ. ກິນ ເອີ້ນເພິ່ນມາກິນເຂົ້າກ່ອນນະ. ມາເດີ ກິນເຂົ້າກັບນ້ອງໃຈ ກິນຕົ້ມໄກ່. ຕົ້ມໄກ່ ຕົ້ມໄກ່ແຊບໆ ຕົ້ມໄກ່ບ້ານໆເນາະ. ຕົ້ມໄກ່ບ້ານເດີ. ນີ້ຕົ້ມໄກ່. ເອົາ ນ້ອງໃຈລົງມືກ່ອນ. ເປີດກະຕິບເຂົ້າເລີຍ. ນີ້ ນັ້ນ ເຂົ້າໜຽວເຕັມຕິບເລີຍ. ເຂົ້າໄຮ່ພີ່ນ້ອງເອີຍນີ້ເນາະ. ເອົາ ເພິ່ນເປີດກ່ອນແລ້ວ ເພິ່ນເປັນເຈົ້າພາບເດ້. ເພິ່ນຊິມກ່ອນ. ຊິມກ່ອນ. ຈັບເອົາຕອນໃຫຍ່ໆໂລດເດີ. ຈິກເອົາ ຈິກເອົາ ແນວເຈົ້າເປັນຄົນສັບຕອນເອງ. ໂອ້ ແຊບໆ. ແຊບ. ໂອ້ ແມວກໍມາກິນນຳ ແມວ. ມັນຢາກຄືກັນເດ້. ຄືເຮົານີ້ແຫຼະ ເຮົາກໍຢາກຄືກັນ. ໄປ ຍໍໄປມ້ຽນບັດນີ້. ເອົາໄວ້ພໍແລ້ວເນາະ. ເອີ ອີ່ມແລ້ວເນາະ. ມື້ງ່າຍຖ່າຍອີກ. ທີມງານເຮົາກໍບໍ່ກິນອີກເດ້ບັດນີ້ເດ້ ອີ່ມແລ້ວເດ້. ທຸກຄົນມີຄວາມສຸກ ທຸກຄົນມາເຫັນນ້ອງໃຈແລ້ວກໍ ບໍ່ວ່າຈະເປັນທີມງານເຮົາກໍ ນ້ອງໃຈເພິ່ນກໍແບບວ່າຮູ້ງານຢູ່ແລ້ວເນາະ ນ້ອງໃຈເພິ່ນກໍ. ນີ້ທີມງານເຮົາມີໂອກາດມາຢ້ຽມຢາມນ້ອງໃຈ ຢູ່ເມືອງເຊໂປນ ສະຫວັນນະເຂດ. ດຽວນີ້ ນ້ອງເພິ່ນໃຫ້ເບິ່ງໃກ້ໆ ໃຫ້ທີມງານບ່າວຕ້ອຍກິນເດ້. ທີມງານບ່າວຕ້ອຍມານຳກັນສາມສີ່ຄົນ ສາມຄົນ. ກໍເຄີຍກິນຕະຫຼອດຢູ່ເດ້. ສະບາຍດີ. ແມ່ນບໍ່ນ້ອງໃຈ? ເຄີຍກິນ. ເອີ ເພິ່ນກໍເຄີຍກິນຢູ່ເນາະ. ລາດນຳກັນເດີ ຕົ້ມໄກ່ບ້ານເດີ ໄກ່ບ້ານໆ. ເອົາ ເຮົາກໍຈະຂໍອະນຸຍາດເຂົ້າໄປກິນເປັນຜູ້ທີສອງເນາະ. ເຂົ້າໄປກິນເປັນໝູ່ນ້ອງໃຈກ່ອນ. ໝູ່ຖ່າຍຖ້າກໍໄດ້ ບໍ່ເປັນຫຍັງດອກ. ເອົາ ໃຫ້ທີມງານເຮົາ ຖ່າຍເຮົາກໍໄດ້ ກິນນຳກັນເບິ່ງເດີເນາະ. ເອີຍ ຫຍັບເຂົ້າໃກ້ໆຕິຈານ ມັນອັນນັ້ນໂພດ. ເອົ້າ ມັນບໍ່ ອັນນີ້ນະ ກ້ອງມັນບໍ່ອັນນັ້ນ. ມາ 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 ອໍ ໂຕ ຕອນບັກໃຫຍ່ເນາະ. ເອີ້ນ FC ມາກິນເດີ ເອີ້ນ FC ນະ ມາທາງພີ້ເດ້ ທາງກ້ອງເຮົາພີ້ເດ້. ເຮົາຖ່າຍຕະຫຼອດ. ມາກິນເຂົ້ານຳກັນເນາະ ກິນເຂົ້າກັບນ້ອງໃຈນີ້ກໍຖືວ່ານ້ອງໃຈເພິ່ນຮັກແພງ ຖືວ່າເອົາໄກ່ເປັນໂຕມາໃຫ້ກິນມື້ນີ້ເນາະ ມາຮັບທີມງານເຮົາເນາະ ທີ່ເດີນທາງມາຈາກທ່າແຂກແດ່ ມາຈາກແຂວງສາລະວັນແດ່ເນາະ. ຖ້າບໍ່ຮັກແພງນີ້ບໍ່ເອົາໄກ່ເປັນໂຕໃຫ້ກິນ ຈັບ ມື້ຄືນນີ້ສຽງຮ້ອງອອກອອກຢູ່. ໂອ້ຍ ຕາຍແລ້ວເນາະວະ ພິລຶກອີ່ຫຼີ. ຈິງໆ ເຮົາກິນຜັກກູດກໍໄດ້ຢູ່ດອກ ແຕ່ວ່າເຮັດໃຫ້ເພິ່ນຮັກແພງ. ພໍແລ້ວ ເອົາມາຖ່າຍຄລິບຊື່ໆເດ້ ຍໍໄປໄວ້ຄືເກົ່າເດ້ ມື້ງ່າຍຖ່າຍອີກ ມື້ແລງ ບໍ່ໃຫ້ກິນແທ້ເດ້. ເອົາເດີ ກິນເຂົ້ານຳກັນເດີທຸກຄົນເດີ. ມາ ມາເດີ ທ່ານຜູ້ຊົມເອີຍ ກິນເຂົ້ານຳກັນເດີ. ຫົວໜ້າກອງໄຊບໍ່? ຫົວໜ້າກອງໄຊຮັບຊົມໄລຟ໌ສົດ.